າດລະລາຍ R10 ອີກ ເຂັ້ມຂຸ້ນ 0.1 ໂມນຕໍ່ເດຊີແມັດ 3 ແຕກຕົວເປັນອີອົງ 3% ຈະມີ pH ເທົ່າໃດ? ລັອກ G 3 ເທົ່າກັບ 0.7771. ທາດລະລາຍ R10 ອີກ ເຂັ້ມຂຸ້ນ 0.01 ໂມນຕໍ່ເດຊີແມັດ 3 ແຕກຕົວເປັນອີອົງ 3% ໄດ້. ເຊິ່ງເຮົາຮູ້ແລ້ວວ່າ R10 X ເຂັ້ມຂຸ້ນ 0.01 ໂມນຕໍ່ເດຊີແມັດ 3 ແຕກຕົວໃຫ້ຮາໂລເຊນ 3 ຄູນ 10 ກຳລັງລົບ 4 ໂມນຕໍ່ເດຊີແມັດ 3. ດັ່ງນັ້ນ ເຮົາມາຊອກ pH ເທົ່າກັບ ລັອກ ລົບລັອກຂອງທາດຮາໂລເຊນ ຈະໄດ້ pH ເທົ່າກັບ ລົບລັອກ 3 ຄູນ 10 ກຳລັງລົບ 4. ເຊິ່ງເຮົາຈະໃຊ້ສູດ ລັອກ A ຄູນ X ຄູນ Y ເທົ່າກັບ ລັອກ A X ຄູນ X ບວກ ລັອກ A ຄູນ Y ໃນການຄິດໄລ່ສູດ. ເພື່ອຂະຫຍາຍພົດດັ່ງກ່າວເທົ່າກັບ ລົບລັອກ 10 ຄູນ 3 ບວກລັອກ 10 ຄູນກັບ 10 ກຳລັງລົບ 4 ເຊິ່ງເຮົາສາມາດຂຽນຄ່າສູດດັ່ງກ່າວໄດ້ດັ່ງນີ້. ເພື່ອເປັນການລົດຮູບໃນສົມຜົນ, ເຮົາສາມາດລົດດ້ວຍສູດນີ້ ລັອກ A A ກຳລັງ X ເທົ່າກັບ X. ສະນັ້ນແທນຄ່າຈະໄດ້ ລັອກ 10 ຄູນກັບ 10 ກຳລັງລົບ 14 ລົບ 4 ເຊິ່ງເຮົາສາມາດແປງຮູບພົດຈາກດັ່ງກ່າວນັ້ນ. ເຮົາຈະໃຊ້ສູດລັອກ A A ກຳລັງ X ເທົ່າກັບ X ຄູນລັອກ A ຂອງ A ໃນການແກ້ສົມຜົນດັ່ງກ່າວ ເພື່ອແປງຮູບພົດ. ດັ່ງນັ້ນຈະໄດ້ ແທນຄ່າຈະໄດ້ລົບ 4 ລັອກ 10 ຄູນໃຫ້ກັບ 10. ເຊິ່ງວ່າໂລກາລິດ ຫຼືວ່າລັອກທີ່ມີຄ່າຖານ ແລະ ເລກຫຼັງໂລກາລິດທີ່ເທົ່າກັນຈະມີຄ່າເປັນ 1 ເຊິ່ງຈະໄດ້ລົບ 4 ຄູນ 1 ຈະເທົ່າກັບລົບ 4. ເພາະວ່າພົດໃດກໍຕາມທີ່ຄູນກັບ 1 ຈະມີຄ່າເທົ່າກັບຕົວມັນເອງສະເໝີ. ດັ່ງນັ້ນເຮົາຈະໄດ້ລົບລັອກ 10 ຄູນກັບ 3 ລົບ 4. ລົບໂລກາລິດ 10 ຄູນ 3 ບວກ 4 ເທົ່າກັບ 3.52288 ເພາະວ່າເມື່ອເຄື່ອງໝາຍລົບຢູ່ທາງໜ້າວົງເລັບ ເມື່ອຖອດວົງເລັບໃຫ້ຄູນເຄື່ອງໝາຍວົງເລັບລົບເຂົ້າໄປກັບເຄື່ອງໝາຍໜ້າວົງເລັບ ເລກທີ່ຢູ່ໃນວົງເລັບເຊັ່ນກັນ ຈະໄດ້ລົບ 10 ຄູນ 3 ບວກ 4 ຈະໄດ້ກັບລົບລົບກາຍເປັນບວກ ເທົ່າກັບບວກ 4 ນັ້ນເອງ. ດັ່ງນັ້ນ ທາດລະລາຍອາຊິດ X ເຂັ້ມຂຸ້ນ 0.01 ໂມນຕໍ່ເດຊີແມັດ 3 ແຕກຕົວເປັນອີອົງ 3% ມີ pH ເທົ່າກັບ 3.52288.